ສີສັນສວຍງາມພີ່ນ້ອງເອີຍ. ໂອ້ ນີ້ຄືຄວາມງົດງາມຂອງທຳມະຊາດຍາມກາງຄືນເດີ. ນີ້ຄືຫອຍໝາ ສວຍງາມເນາະ. ນີ້ມັນຄືໂຕກະຮອກບິນເດີທຸກຄົນເດີ ເຫັນບໍ່ ສວຍງາມ. ສີສັນສວຍງາມ. ໂອ້ ສະບາຍດີ ແລະກະສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວກັບບັນຍາກາດຍາມຄ່ຳໆມືດໆແບບນີ້ເນາະທຸກຄົນ. ບໍ່ມີຫຍັງຫຼາຍ ຄືມື້ນີ້ເຮົາຊິມາຖ່າຍຮູບສັດເນາະ ຄືຂ້ອຍມັກຖ່າຍພວກພາບນິ່ງນະທຸກຄົນ ບໍ່ວ່າຈະເປັນສັດ ບໍ່ວ່າຈະເປັນແມງມຸມ ບໍ່ວ່າຈະເປັນແມງໄມ້ ຫຼາຍໆຊະນິດທີ່ຢູ່ໃນປ່າເນາະ. ເພາະວ່າບາງທີບາງບ່ອນອາດຈະບໍ່ມີແລ້ວເນາະ ສັດບາງຊະນິດທີ່ຢູ່ໃນບ້ານຂ້ອຍເນາະ ກໍເລີຍວ່າຖ່າຍເກັບໄວ້ ເກັບໄວ້ ເກັບໄວ້ເນາະ. ເປັນຄົນທີ່ມັກສັດ ມັກຖ່າຍຮູບສັດຢູ່ແລ້ວນະ ກໍເລີຍວ່າຊິມາຖ່າຍເນາະ. ຄືປົກກະຕິຢູ່ແລ້ວເປັນງານອະດິເລກຂອງຂ້ອຍເນາະ ເວລາບໍ່ມີວຽກມີຫຍັງຊິເຂົ້າປ່າກາງຄືນແບບນີ້ແຫຼະ ຖ່າຍຮູບສັດເນາະ. ກໍເລີຍວ່າມີນີ້ນ້ອງຊາຍຂອງຕາກ້ອງນ້ອຍມານຳເນາະ ເພິ່ນມາຈັບປູ ເພາະວ່າຂ້ອຍບອກວ່າຊິລ່ອງຕາມລຳຫ້ວຍໄປເນາະ ກໍເລີຍວ່າ ຊັ້ນກໍລາວຊິມາໄຕ່ປູນຳເນາະ ກໍເລີຍວ່າມານຳເລີຍນີ້. ຄືມື້ໃດເຮົາບໍ່ໄດ້ຖ່າຍຄລິບກໍບໍ່ມີຕາກ້ອງມານຳເດີ ຈະໄປຄົນດຽວແບບນີ້ແຫຼະ. ໂອ້ ໂອ້ ບໍ່ແມ່ນໂຕຈັກ ມັນຄືໂຕບາງທຸກຄົນ ບໍ່ແມ່ນໂຕກະຮອກບິນ ກະຮອກບິນ. ນີ້ໆ ເຫັນບໍ່ ເຫັນບໍ່ ເຫັນບໍ່? ໂອ້ ສວຍງາມ ມີເຊບະດຸ ມີເຊບະດຸ ເອົານັ່ງ. ໂອ້ ນີ້ມັນຄືໂຕກະຮອກບິນເດີທຸກຄົນເດີ ເຫັນບໍ່ ສວຍງາມ. ຕາກ້ອງນ້ອຍເຫັນ ບໍ່ແມ່ນຕາກ້ອງນ້ອຍ ນ້ອງຊາຍຂອງຕາກ້ອງນ້ອຍເຫັນເນາະ. ພຸ້ນ ມັນປິ່ນຂຶ້ນໄປພຸ້ນແລ້ວທຸກຄົນ. ນີ້ຄືກະຮອກບິນເດີທຸກຄົນເດີ ສວຍງາມ ສວຍງາມນີ້ ຍາມກາງຄືນແບບນີ້. ໂອ້ ນີ້ໆໆ ຂຶ້ນໄປແລ້ວ ຂຶ້ນໄປແລ້ວ ຂຶ້ນໄປແລ້ວເນາະທຸກຄົນ. ນີ້ເຫັນບໍ່ ພຸ້ນລະ ມັນຂຶ້ນໄປເທິງພຸ້ນລະ. ໂອ້ ສີສັນສວຍງາມພີ່ນ້ອງ. ເຮົາບໍ່ໄດ້ຖ່າຍໃກ້ໆຕອນມັນຢູ່ເນາະ ມັນຂຶ້ນໄປພຸ້ນລະ ເຫັນບໍ່? ມັນຄືກະຮອກບິນເດີທຸກຄົນເດີ. ໂອ້. ສີສັນສວຍງາມພີ່ນ້ອງເອີຍ. ໂອ້ ນີ້ຄືຄວາມງົດງາມຂອງທຳມະຊາດຍາມກາງຄືນເດີ. ກຳລັງຈ້ອງເບິ່ງເຮົາຢູ່. ມັນຄ່ອນຂ້າງຢູ່ສູງເນາະ ຕອນຢູ່ໃກ້ໆເຮົາລືມ ຖ່າຍບໍ່ທັນ ມັນປິ່ນຂຶ້ນໄປກ່ອນລະ. ເບິ່ງໄປເບິ່ງມາຄືໂຕໜູ ຫຼືວ່າໂຕຮອກແມ່ນຫຍັງ ແຕ່ທີ່ຈິງມັນຄືກະຮອກບິນນີ້. ໂອເຄ ໂອເຄ ປະມັນຢູ່ເນາະ ເຮົາກໍໄດ້ຮູບມາແລ້ວທຸກຄົນ ບໍ່ຕ້ອງລົບກວນມັນ. ລືມຖ່າຍຕອນອັນ ຮະ ນີ້ກາງຄືນມັນຈະອອກແບບນີ້ເນາະ ເຫັນບໍ່? ນີ້ ໂອ້ ສີສັນສວຍງາມ. ຈະໄດ້ຮູບງາມໆພວກນີ້ແຫຼະທຸກຄົນ ສັດທີ່ອອກຫາກິນຍາມກາງຄືນແບບນີ້ນະ. ນີ້ ເຮົາຈະໄດ້ຮູບງາມໆ ພວກສັດທີ່ອອກຫາກິນຍາມກາງຄືນຫັ້ນນະທຸກຄົນ ມັກເນາະ. ມັກສະໄຕແບບນີ້ ນີ້ ບັກນ້ອຍໆນີ້ມານຳ ຢາກໄດ້ປູ ເພິ່ນວ່າ. ໂອເຄ ໂອເຄ ທຸກຄົນຕິດຕາມໄປເນາະ. ມື້ນີ້ອາດຈະບໍ່ໄດ້ເຫັນຂ້ອຍເນາະ ເພາະວ່າເຮົາສ່ວນຫຼາຍຈະຖ່າຍພາບນິ່ງນີ້ ຖ່າຍພາບນິ່ງເນາະ. ຈ ະມາຖ່າຍພາບນິ່ງ ແລ້ວກໍຈະຖ່າຍຫຼານເນາະ ເວລາເພິ່ນຈັບປູຈັບປາ ຖ່າຍໜ້ອຍໜຶ່ງ ເພື່ອເກັບໄວ້ເປັນຄວາມຊົງຈຳເວລາເພິ່ນໃຫຍ່ມາ. ນີ້ຄືນ້ອງຊາຍຂອງຕາກ້ອງນ້ອຍເດີທຸກຄົນເດີ. ເອົາມາຖ່າຍຮູບນິ່ງ ມາຖ່າຍຮູບນິ່ງ. ເຮົາຈະເດີນເລາະໄປຕາມລຳທານນ້ຳຫ້ວຍ ຂຶ້ນໄປ ຂຶ້ນໄປເນາະ ຖ່າຍຫຼາຍໆຊະນິດ. ບໍ່ແນ່ໃຈວ່າມັນເປັນຮາງແມ່ນຫຍັງເນາະ ເຫັນບໍ່? ຮາງນົກບໍ ຮາງກະຮອກບໍ ບໍ່ຮູ້ ແຕ່ວ່າມີຕົວມັນມີຢູ່ແນ່ນອນເນາະ. ໜ້າຈະເປັນພວກຕົວຈ້ອນເນາະ ກະຈ້ອນຫັ້ນນະ ຫຼືວ່ານົກ ບໍ່ແນ່ໃຈຄືກັນເນາະ. ນີ້ ໂອເຄ ໂອເຄ ຊິບໍ່ລົບກວນມັນ ຈະເຫັນຕົວມັນກໍບໍ່ເຫັນມັນອອກມາ. ອໍ ດູຢູ່ແມ່ ປາກັ້ງ ປາກັ້ງ ໂອ້ ໂຄດໃຫຍ່. ພາດ ພາດ. ນີ້ຄືເດັກນ້ອຍຢູ່ບ້ານນອກບ້ານນາສະໄໝນີ້ ຊ່ຳນີ້ນີ້ຫາກິນເກັ່ງເດີທຸກຄົນເດີ. ນີ້ນະ ໂອ້ ຫາກິນເກັ່ງ ຫາກິນເກັ່ງ. ອັນນີ້ຫາກໍ 9 ປີຊື່ເດີ. ຫາກິນເກັ່ງ. ໂອ້ ເດີ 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 ໂອ້ ໂອ້ ຢ່າເພີ່ງຮະ ປາກັ້ງອີກແລ້ວທຸກຄົນ ບັກໃຫຍ່ ບໍ່ຖືກ ຖືກແລ້ວບໍ່ຕາຍ. ໂອ້ ເຫັນບໍ່ ເຫັນບໍ່ ເຫັນບໍ່? ຢູ່ໃນ ເດີ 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 ເບິ່ງ ເບິ່ງ ນີ້ຄືປາກັ້ງເດີທຸກຄົນເດີ ບໍ່ແມ່ນປາຄໍ່ເດີ. ໂອ້ ໂຄດໃຫຍ່. ໃນລະຫວ່າງທີ່ເຮົາມາຖ່າຍຮູບພວກສັດແມ່ນຫຍັງ ເຮົາກໍຈະໄດ້ອາຫານກັບໄປນຳນີ້ແຫຼະທຸກຄົນ. ອັນນີ້ຈະເປັນຫອຍອີກຊະນິດໜຶ່ງເດີທຸກຄົນເນາະ. ພາສາທ້ອງຖິ່ນບ້ານເຮົາເອີ້ນວ່າຫອຍໝາເດີ. ແລ້ວກໍຈະມີຫອຍໝາ ແລ້ວກໍຫອຍຊ້າງ. ໂຕນີ້ຫອຍໝານີ້ຢູ່ລະດັບປານກາງ ມັນຊິບໍ່ໃຫຍ່ປານໃດເນາະ. ມັນຈະອອກຫາກິນຍາມກາງຄືນແບບນີ້ທຸກຄົນ. ນີ້ຄືຫອຍໝາ ສວຍງາມເນາະ. ນີ້ຄືເປັນຂຽດຊະນິດໜຶ່ງເນາະ ຢູ່ໃນຕະກຸນດຽວກັບຂຽດຕະປາບເລີຍ ແຕ່ວ່າບໍ່ແມ່ນຂຽດຕະປາບເນາະ ເພາະວ່າຂອບຕາຂອງມັນຈະອອກດຳໆ. ນີ້ເຫັນບໍ່? ສີສັນສວຍງາມ. ໂອ້ ຮອດແລ້ວ ຮອດແລ້ວ. Right here. Where? ນີ້ໝາກພະເຈົ້າຫ້າອົງທີ່ເຮົາຕາມຫາເນາະ ຕົກຕາມນີ້ເຫັນບໍ່ ເກີຍເຕັມ ນີ້ ມັນຍັງບໍ່ທັນບູດດີເທື່ອ ຕ້ອງໃຫ້ມັນບູດ ບູດແລ້ວຈະເອົາແຕ່ແກ່ນໃນຂອງມັນທຸກຄົນ ນີ້ແຫຼະທຸກຄົນ ເຫັນບໍ່ ຫຼາຍໆ ເຮົາຈະເອົາແຕ່ໂຕນີ້ ຈະເອົາແຕ່ໂຕນີ້. ນີ້ຄືໝາກພະເຈົ້າຫ້າອົງ ກຳລັງຕົກຫຼາຍໆ ເຕັມ ເຫັນບໍ່? ໂຕດຳໆນີ້ແມ່ນໝົດເດີທຸກຄົນເດີ ນີ້ ບາດຕົ້ນທີ່ເຮົາໄປມື້ວັນຊືນນີ້ເນາະ ບໍ່ເຫັນ ນີ້ເຂົາເກັບໝົດ ໂຕນີ້ກຳລັງຕົກຫຼາຍ ບໍ່ມີຜູ້ໃດມາເກັບເນາະ ເຫັນບໍ່? ຄ່ອນຂ້າງໄກ ໂອ້ ເຕັມເລີຍ. ໂອເຄ ມື້ໃດວ່າງໆ ເຮົາຊິມາເປະ ເຮົາໄດ້ຖ່າຍຮູບພວກສັດນ້ອຍສັດໃຫຍ່ ບໍ່ວ່າຫຼາຍໆສິ່ງເນາະ. ມື້ກີ້ເຫັນໄກ່ຟ້າໂຕໜຶ່ງ ບໍ່ທັນໄດ້ຖ່າຍເນາະ. ເດັກນ້ອຍຜູ້ນີ້ກຳລັງເວົ້າແຮງວ່າ ໂອ້ ປູ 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 ມັນກໍບິນໜີ. ຫາງມັນໂຄດຍາວ ໄກ່ຟ້າ ຫຼືວ່ານົກຂວານະທຸກຄົນ ໃຫຍ່ອີ່ຫຼີ ບໍ່ໄດ້ຖ່າຍຊ້ຳ. ພະຍາຍາມເກັບຮູບພາບພວກສັດແມ່ນຫຍັງຕ່າງໆ ບໍ່ວ່າສັດເລັກສັດນ້ອຍ ຄືຂ້ອຍວ່ານະເນາະ ເກັບໄວ້ເພື່ອວ່າວັນໜຶ່ງຂ້າງໜ້າ ອັນຊິມີປະໂຫຍດຕໍ່ພວກນັກສິ່ງແວດລ້ອມແມ່ນຫຍັງຕ່າງໆ ເຮົາກໍເກັບໄວ້ສະສົມໄວ້. ນີ້ຄືງານອະດິເລກຂອງຂ້ອຍເນາະ ຖ່າຍພາບພວກສັດປ່າ. ໂຕນີ້ຈະມີລົດຊາດຫວານໆໜ້ອຍໜຶ່ງເດີທຸກຄົນ ໂຕນີ້ເນາະ. ນີ້ ໂອ້ ມັນບູດໝົດ. ຖ້າເອົາເຈົ້າບຸນຫຼອດມານຳນີ້ ໂຄດມັກເລີຍແຫຼະໂຕນີ້. ມັນໜາວໝົດລະ ບໍ່ແມ່ນບູດ. ຕອນນີ້ກໍບັນຍາກາດຍາມເດິກໆ ປະມານ 10 ໂມງຍາງເດີທຸກຄົນເດີ ເຫັນບໍ່? 21 ໂມງປາຍ 52 10 ໂມງຍາງເນາະ. ເຮົາອອກມາເທິງພີ້ແລ້ວທຸກຄົນ ກຽມຊິເດີນທາງອອກໄປເສັ້ນທາງຫຼວງເນາະ. ກໍໄດ້ຫຼາຍພໍສົມຄວນ ເຮົາໄດ້ພວກເຫັນພວກຮູບ ຊິໄດ້ພວກຮູບ ໄດ້ເຫັນສັດແມ່ນຫຍັງຫຼາຍໆຊະນິດເນາະ ໂດຍສະເພາະແມ່ນພວກແມງແມ່ນຫຍັງເນາະ ແມງແປກໆແມ່ນຫຍັງ ມະແລງແມ່ນຫຍັງບໍ່ຢູ່ນີ້ ເຮົາກໍໄດ້ຖ່າຍເກັບໄວ້ ເກັບໄວ້ ເກັບໄວ້ທຸກຄົນ. ນີ້ ຕອນນີ້ ອັນນັ້ນ ນ້ອງຊາຍຂອງຕາກ້ອງກໍໄດ້ຍິນວ່າໄດ້ຫຼາຍເຕີບປູນະ. ລອງຍົກເບິ່ງ ຈັບເບິ່ງ ຍົກຂຶ້ນເບິ່ງ. ໂອ້ ໜ້າຈະໄດ້ຫຼາຍຢູ່. ນີ້ຄືຫາອາຫານຊ່ວຍພໍ່ແມ່ເນາະ ຄືວ່າພໍ່ແມ່ໃນຊ່ວງນີ້ກໍບໍ່ທັນໄປຫາກິນ ເພາະວ່າເປັນຊ່ວງລະດູເກັບກ່ຽວເດີທຸກຄົນເດີ ຊິຊື້ກິນກໍຄ່ອນຂ້າງລຳບາກ ກໍເລີຍວ່າ ນີ້ແຫຼະ ອາໄສລູກຫຼານແບບນີ້ແຫຼະຫາກິນ. ເບິ່ງຈາກລັກສະນະແລ້ວກໍໜ້າຈະເຕັມນີ້ເລີຍທຸກຄົນ. ໂອ້ ບໍ່ທຳມະດາ. ນີ້ ນີ້ ເອົາກ້ອງໂຕນີ້ເນາະ ຖ່າຍພາບນິ່ງຢູ່ນຳຕາກ້ອງນ້ອຍ ບໍ່ແມ່ນນ້ອງຊາຍຂອງຕາກ້ອງນ້ອຍເນາະ. ນີ້ຈະເປັນບັນຍາກາດຍາມຄ່ຳຄືນແບບນີ້ແຫຼະ ຈະເປັນງານອະດິເລກຂອງຂ້ອຍເນາະ ການຖ່າຍຮູບພວກສັດຫຍັງຢູ່ປ່ານະ. ເວລາວ່າງໆກໍຈະເຂົ້າປ່າແບບນີ້ແຫຼະ ເຫັນແມງແມ່ນຫຍັງ ເຫັນສັດແມ່ນຫຍັງກໍຖ່າຍໄວ້ ຖ່າຍເກັບໄວ້ ເກັບໄວ້ເນາະ. ນີ້ ອັນນີ້ກໍຈະເປັນການຣີວິວ ແບບບ້ານໆເນາະ. ອັນນີ້ຄືນ້ອງໃຊ້ຕາກ້ອງນ້ອຍເນາະ. ມື້ໃດທີ່ເຮົາບໍ່ໄດ້ເຮັດຄລິບນີ້ ບໍ່ມີຕາກ້ອງມານຳ ກໍເລີຍວ່າຄ່ອນຂ້າງລຳບາກເນາະ. ອັນນີ້ມື້ນີ້ກໍບໍ່ໄດ້ຄິດວ່າຊິໄດ້ຖ່າຍຄລິບເນາະ ແຕ່ກະຖ່າຍໃຫ້ເຫັນບັນຍາກາດແມ່ນຫຍັງໃຫ້ FC ທຸກຄົນໄດ້ເບິ່ງກັນເນາະ. ຖ້າຜູ້ໃດມັກກໍຢ່າລືມເນາະ ກົດໄລກົດຕິດຕາມໄວ້ ເພື່ອວ່າເວລາຂ້ອຍລົງຄລິບຈະໄດ້ເຫັນເນາະ. ແລ້ວກໍ FC ທ່ານໃດທີ່ເຂົ້າມາໃໝ່ກໍຢ່າລືມເນາະທຸກຄົນ ກົດໄລກົດຕິດຕາມໃຫ້ເດີທຸກຄົນ. ບໍ່ເບິ່ງກໍບໍ່ເປັນຫຍັງເນາະ ກົດຖິ້ມໄວ້ບໍ່ເປັນຫຍັງ. ໂອເຄ ໂອເຄ ເຮົາຊິກັບບ້ານກັນເນາະ. ດຽວເຈີກັນໃນຄລິບໜ້າ. ໄປກ່ອນພີ່ນ້ອງ ສະບາຍດີ. ສອງນິ້ວ ສູ້ຕາຍ.